ຕົວໃຫຍ່ບໍ່ໄດ້. ນີ້ປາແຂ້ ປາແຂ້ ປາແກ້ມທັງນັ້ນ. ແລ້ວກໍນີ້ ອັນນີ້ຄື ອັນນັ້ນເຮັດລຳ ປາກະທິງ ຫຼືວ່າປາລາດ. ນີ້ເຫັນບໍ່? ນີ້ຄືບ່ອນອັນຕາກແຫ້ງປາ ແຕ່ວ່າມື້ນີ້ປາບໍ່ຄ່ອຍໄດ້ຫຼາຍປານໃດ. ສ່ວນຫຼາຍປາມັນຫາກາງຄືນເດີທຸກຄົນເດີ. ກາງຄືນມັນຫາງ່າຍ ຖ້າວ່າເປັນກາງເວັນແລ້ວກະ ເອົ້າ ຫາຍາກ ຄົນຫຼາຍໂພດ. ແລ້ວກໍນີ້ໂຄມໄຟຂອງເຮົາ ເຫັນບໍ່ ສະຫວ່າງເລີຍ. ບັນຍາກາດຊ່ວງນີ້ບໍ່ແມ່ນໜ້າໜາວ ແລ້ວກໍຄ່ອນຂ້າງສະບາຍໜ້ອຍໜຶ່ງ ນອນປ່າ ບໍ່ແມ່ນນີ້ ຄັນຊ່ວງໜ້າໜາວນີ້ ໂອ້ ລຳບາກເດີພີ່ນ້ອງເດີ. ດຽວຊິພາທຸກຄົນໄປເບິ່ງປາ. ຕອນນີ້ໄອ້ນ້ອງເຮົາກຳລັງຂົ້ວປາຢູ່ ຂົ້ວປາ ເອົາຂີ້ມັນອອກແລ້ວ ຕາກແຫ້ງ. ຢາ ນອນໃກ້ນ້ຳມັນຈຶ່ງສະດວກ. ບໍ່ໄດ້ຫຼາຍ ມື້ນີ້ໄປຫາປະມານ 2-3 ຊົ່ວໂມງ ໄດ້ປະມານ 10 ໂລ 10 ປາຍໂລນີ້ຮອດຢູ່ກະເນາະ. ເຫັນບໍ່ ປາ ໂອ້ ປາທຳມະຊາດແທ້ໆເດີທຸກຄົນນີ້. ລະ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  ສ່ຳຊິກິນ. ນີ້ ໂຕໃຫຍ່ເຮົາຊິເຮັດປາສົ້ມເນາະ ເຮັດປາສົ້ມເອົາ. ສ່ວນຫຼາຍຈະເປັນພວກອັນ ປາພວງຫາຍໝົດ ເມື່ອກ່ອນມີປາພວງຫຼາຍໆເດ້. ນີ້ ໂຕນີ້ຂອງແຊບເລີຍ ປາແກ້ມ ປາແກ້ມ. ລະໂລ ເຫັນບໍ່ ເຫັນເຊ ໂຕນີ້ຄືປາພວງ ແຕ່ວ່າບໍ່ຮູ້ວ່າແມ່ນປາ ໂຕນີ້ບໍ່ເຄີຍເຫັນເວີຍ ຄ້າຍໆຄືປາພວງ ແຕ່ວ່າມັນປາພວງເດີ. ແລ້ວມັນມີນີ້ ປາລາດ ປາກະທິງນີ້ ຫຼາຍບ່ອນເອີ້ນປາກະທິງ. ນີ້ ອັນນີ້ບ່ອນໃສ່ເກັບປາ ເຮົາເອົາເຮືອມາ ລັກເຮືອຊາວບ້ານເຂົາມາ ແຕ່ວ່າຂອບເຂົາແລ້ວ ຂອບເຈົ້າຂອງບໍ່ຢູ່ ແລ້ວກໍຂຽນໜັງສືໄວ້ ນີ້ ເຮືອບໍ່ມີຈັກ ຕ້ອງໄດ້ພາຍເອົາ. ໂລ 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 ນີ້ເຮົາຊິ ໂຕໃດໂຕໃຫຍ່ໆກໍຕາກແຫ້ງໄວ້ ໂຕໃດໂຕໃຫຍ່ໆແລ້ວກໍຊິເຮັດປາສົ້ມເນາະ ເຮັດແບບນີ້ ແລ້ວກະທາເກືອແປ້ງນົວ ແລ້ວກະທາເກືອ ແລ້ວກະເອົາຜັກທຽມໃສ່ ມັດໄວ້ດີໆ. ຂອງແຊບ ຂອງແຊບ. ໂອ້ ນີ້ແຫຼະຂອງແຊບນີ້ ປາແກ້ມ. ໂອ້ ກິນ ກິນອັນນີ້ ປາແກ້ມ ຂອງແຊບ ຂອງແຊບ. ນີ້ ໄອ້ນ້ອງເຮົາ ມີພີ່ນ້ອງລາຫູເຮົາກັບອາຄານີ້ແຫຼະປົນກັນເດີວ່າ ອາຄາກັບລາຫູນີ້ມັນບໍ່ໄດ້ຕ່າງກັນເອົາແທ້ວ່າເດ້. ນີ້ຄືນ້ອງໄຊນີ້ເປັນລາຫູ ແຕ່ວ່າເວົ້າພາສາອາຄາເກັ່ງກວ່າເຮົານະ. ກິນນີ້ສ່ຳຊິກິນ ປີໃໝ່ ປີໃໝ່ມາກິນເຂົ້າປ່າ ເລີຍນອນເລີຍຊະ. ອັນນີ້ປາຫຍັງວະ ເຂົາເອີ້ນປາຫຍັງວະນີ້ ນີ້ ບໍ່ແນ່ໃຈ. ປາຂາວໆຢູ່ໃນປານ້ຳແມ່ ປານ້ຳຫ້ວຍນີ້ແຊບໆ. ໂອ້ຍ ຈິມາກັງອັນວ່າລະ ແມ່ນນະ. ນ້ຳໂຕເຮົານອນນີ້ເຂົາເອີ້ນວ່ານ້ຳຕຸຍ. ຂີ່ລົດອີແຕນມາແລ້ວກະມາປະ ແລ້ວກໍຂີ່ເຮືອມາຕໍ່. ດຽວຊິຖ່າຍບັນຍາກາດນ້ຳເນາະ ຕອນເຊົ້າກ່ອນໃຫ້ທຸກຄົນໄດ້ເບິ່ງກັນ. ມືດແລ້ວຕອນນີ້. ປາ ຄືມົວມາຊິນິກີແລ້ວກະຍະ ເອົາປາໂຕນີ້ຕຸ້ຍຕິ ປານ້ຳຕຸ້ຍ. ໂອ້ ນີ້ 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 ວິທີມັນແບບນີ້. ແຕ່ວ່າຕ້ອງລະມັດລະວັງເວລານອນເນາະ ຄັນວ່າເຜີຫຼັບໄປແລ້ວກໍໄຟແຮງນີ້ ມັນໄປໝົດແຫຼະ. ຕ້ອງທາເກືອ. ເຮັດແນວປາແນວແຊບໆເດີພີ່ນ້ອງເດີ ປາຫ້ວຍ ຍ່າງແຫ້ງໆ ຕາກແຫ້ງໆແບບນີ້ແລ້ວກັບໄປ ໄປເຮັດອັນເອາະຫຼາມ ໃສ່ອັນສະຄານ ສຸດຍອດເລີຍແຫຼະ. ແລ້ວກໍເຂົ້າຄືນີ້ ນີ້ຄືບັ້ງເຂົ້າຫຼາມ ເຮົາບໍ່ໄດ້ກຽມໝໍ້ແມ່ນຫຍັງ ນີ້ຄືເຂົ້າຫຼາມເດີ ໃສ່ແບບນີ້ ແລ້ວກໍເຜົາເລີຍ ເຜົາຈົນກວ່າວ່າມັນດຳໝົດນັ້ນແຫຼະ ມັນຊິສຸກເອງ. ນີ້ຄືບັນຍາກາດນອນປ່າ ມັກຢ່າງດຽວນີ້ກໍຄືນອນປ່ານີ້ກິນເຂົ້າແຊບເດ້ພີ່ນ້ອງເດີ ແລ້ວໝາກໂມກໍເອົາມານຳ ເພາະວ່າເຮົາບໍ່ໄດ້ເປ້ເດ້ ໃສ່ອັນເຮືອມາແລ້ວກໍກຽມເຄື່ອງມາບັກຫຼາຍໆ ຂະໜາດນ້ຳຍັງເອົາມານະ ເພາະສຸດແລ້ວນີ້ມານີ້ຂາດນ້ຳ ນ້ຳມັນບໍ່ຄືອັນນ້ຳອັນນັ້ນ ບໍ່ມີນ້ຳກິນດີໆນີ້ບໍ່ໄຫວ ກຽມເຄື່ອງມາບັກຫຼາຍໆ ຕັ້ງໃຈວ່າຊິມານອນສອງຄືນ. ນີ້ ຕອນນີ້ເຮົາປີ້ງປາເດີທຸກຄົນເດີ ນີ້ມີປີ້ງ ແລ້ວກະມີອັນແກງຫຼາມ ຫຼາມໃສ່ບັ້ງໄມ້ໄຜ່. ບັນຍາກາດສຸດຍອດເລີຍ ນອນປ່າ ແລ້ວກໍກິນແມ່ນຫຍັງ ມັນຈະແຊບກວ່າປົກກະຕິຢູ່ບ້ານເຮົາ. ໂອ້ ນ້ຳມັນຍ້ອຍໆໆ. ນີ້ຄືປີ້ງປາ ປາແກ້ມທັງນັ້ນ ແລ້ວກໍນີ້ ອັນນີ້ຄື ອັນນັ້ນເຮັດຫຼາມປາກະທິງ ຫຼືວ່າປາລາດ ແລ້ວເຂົ້າປະມານນີ້. ກິນເລີຍ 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 ນ້ອງກິນເລີຍ. ອາໂຢ ໂອ້ ນ້ຳມັນຍ່ອຍ ນ້ຳມັນຍ່ອຍ. ຖືມາແມ່ນຫວາ ຖືມາ ເປັນຈັ່ງໃດ? ຢູ່ຄືເມຍ ຄືເມຍ. ໂອ້ ແຊບຫຼາຍ ແຊບຫຼາຍ. ຕຸ້ຍດີ ມັນ. ສະບາຍດີຕອນເຊົ້າ ຕອນນີ້ບໍ່ແມ່ນຕອນເຊົ້າແລ້ວແຫຼະ ປະມານ 9 ໂມງ 10 ໂມງແລ້ວ ເຮົາໄປເລາະປ່າກັບມາ. ຕອນນີ້ຊິໃຫ້ເບິ່ງບັນຍາກາດ ນີ້ ມື້ຄືນນີ້ເຮົານອນແບບນີ້ເລີຍ ບໍ່ໄດ້ເອົາແມ່ນຫຍັງມຸງເລີຍ ເນື່ອງຈາກວ່າຊ່ວງນີ້ບໍ່ແມ່ນໜ້າໜາວແລ້ວ ມັນບໍ່ມີອັນນ້ຳໝອກຕົກນະ ເລີຍວ່ານອນສະບາຍ ແຕ່ວ່າເດິກໆມາກະໜາວໜ້ອຍໜຶ່ງ ເພາະວ່າເຮົານອນຢູ່ໃກ້ແຄມນ້ຳເນາະ. ບັນຍາກາດໂຄດດີ. ຕອນນີ້ເຮົາເລີ່ມກິນເຂົ້າເຊົ້າກັນພີ່ນ້ອງເອີຍ. ບັນຍາກາດນີ້ ປານີ້ຕາກແຫ້ງ ຕາກແຫ້ງນີ້ຈົນສຸກແລ້ວນີ້ ກິນໄດ້ເລີຍ. ນີ້ເຮົາເອົາເຮືອນີ້ມາ ແຕ່ມັນບໍ່ມີຈັກເນາະ ຕ້ອງໄດ້ພາຍເອົາ. ມື້ນີ້ເມນູຂອງເຮົາກໍຄືປາ ປີ້ງປາ ແລ້ວກໍເຫັດ ເຫັດຂາວນີ້. ໂອ້ ສິ່ງໜຶ່ງທີ່ຂາດບໍ່ໄດ້ກໍຄືເວລາໄປປ່າຕ້ອງມີແຈ່ວ ແຈ່ວປົ່ນແບບນີ້ ມັນບໍ່ມີແຈ່ວປົ່ນນີ້ ໂອ້ ໝົດເລີຍ. ທຸກຄົນ ຕອນນີ້ໄດ້ເວລາຍ້າຍຖານແລ້ວ. ຖານທັບຂອງເຮົາຢູ່ພີ້ ມັນໝົດອາຫານແລ້ວ ຕ້ອງຍ້າຍໄປບ່ອນໃໝ່. ນີ້ ເຄື່ອງອຸປະກອນແມ່ນຫຍັງຕ່າງໆ ເຮົາກໍໄດ້ຍົກໃສ່ນີ້ໝົດແລ້ວກະນີ້ ເຮົາຊິເດີນທາງຂຶ້ນໄປທາງເທິງນີ້. ຄັນລົງໄປຢູ່ລຸ່ມພຸ້ນເນາະ ນ້ຳຊິໃຫຍ່. ອັນນີ້ມັນເປັນຕື້ນຊື່ໆ ທີ່ຈິງມັນໃຫຍ່ເດ້ ເປັນວັງ ເປັນວັງໝົດ. ຖ້າໃຜຈື່ໄດ້ເນາະ ຂ້ອຍຫາກໍຄິດອອກມື້ຄືນນີ້ ຖ້າໃຜຈື່ໄດ້ປະມານ 4-5 ປີກ່ອນ ເຮົາແບບວ່າພາຍແພ ແລ້ວກໍມາເລາະປ່າກັບອ້າຍເຂີຍເຂົານີ້ພີ້ແຫຼະ ເຮົາມານອນຢູ່ນີ້ເນາະ ຈຸດດຽວກັນເລີຍ. ແຕ່ວ່າເຮົາ ແຕ່ກີ້ເຮົາຍ່າງແຕ່ພີ້ມາ ຍ່າງມານີ້ປະມານມື້ໜຶ່ງ ອອກຈາກບ້ານມາເນາະ ຈຶ່ງຮອດເນາະ. ໂອເຄ ຂີ່ລົດໄປ ຂີ່ລົດມາປະມານຊົ່ວໂມງໜຶ່ງ ແລ້ວໄດ້ຍ່າງມາອີກປະມານ 4-5 ຊົ່ວໂມງ ແລ້ວຈຶ່ງມາຮອດຈຸດນີ້ເນາະ. ອັນນີ້ເປັນ ເຂດນີ້ຈະເປັນເມືອງເກົ່າ ຫຼາຍຄົນບໍ່ຮູ້ ຫຼືວ່າຕັ້ງບໍ່ຮູ້ ຫຼືວ່າຕັ້ງອັນບໍ່ສົນໃຈເນາະ. ເຂດນີ້ນະ ມັນເປັນເຂດອັນ ເຂົາເອີ້ນວ່າສາມແຈເມືອງ ລະຫວ່າງເມືອງວຽງພູຄາ, ເມືອງລອງ ຫຼວງນ້ຳທາ ກັບເມືອງຫຼວງ ອັນບໍ່ແກ້ວເນາະ. ບາງເຂດນີ້ສາມາດຕັ້ງໄດ້ແຂວງໜຶ່ງ ຫຼືວ່າເມືອງໜຶ່ງເລີຍນະ ຕົວນີ້ນະ. ກວ້າງ ຈະເປັນເມືອງບູຮານ ແຕ່ກີ້ເນາະ ເມືອງບູຮານລ້ານຊ້າງ ທີ່ແບບວ່າຫາຍສັບສົນໄປ ລົ້ມສະຫຼາຍໄປຍ້ອນຫຍັງກໍບໍ່ຈັກເນາະ. ແຕ່ວ່າເຮົາສັງເກດເບິ່ງແລ້ວຈຸດນີ້ເນາະ ຈະມີແບບວ່າພວກອັນເຄຫະສະຖານ ຄືແບບວ່າເຄື່ອງ ຊິວ່າຈັ່ງໃດ ບູຮານສະຖານນະ ຫຼາຍ ຈະເປັນແບບພວກດິນຈີ່ ມີຫຍັງກ້ອນໃຫຍ່ໆເນາະ ກອງເນາະ ເປັນແບບເປັນພຽງໆໝົດນະ ແຖວນີ້ນະ. ເອີ້ນວ່າເປັນເມືອງເກົ່າ ເມືອງເກົ່າທີ່ລົ້ມສະຫຼາຍໄປ ເມື່ອປະມານ ຢ່າງນ້ອຍໆກໍປະມານ 400 ປີຂຶ້ນໄປ ຕາມເບິ່ງນະ ເພາະວ່າຈາກຫຼັກຖານດິນຈີ່ຫຍັງທີ່ເຮົາເຫັນເນາະ ຄ່ອນຂ້າງອັນນັ້ນ ມາແຖວນີ້ ແລ້ວກໍດຽວນີ້ນີ້ຖືກອັນແບບວ່າຈີນສຳປະທານເຮັດສວນກ້ວຍໝົດ ແລ້ວກະບູຮານສະຖານຫຼາຍ ເພິ່ນກໍຖືກແບບວ່າທຳລາຍຖິ້ມເນາະ ດຸດຖິ້ມ ຈົກຖິ້ມ ເຮັດອັນປູກກ້ວຍ ປູກອັນນີ້ໝົດ. ເສຍດາຍ ໜ້າເສຍດາຍ ຄົນລຸ້ນຫຼັງເຂົາບໍ່ມີແບບວ່າ ຫຼືວ່າພວກອັນກະຊວງວັດທະນະທຳເຂົາບໍ່ໄດ້ສົນໃຈ ຫຼືວ່າບໍ່ມີຄົນມາເຖິງກໍບໍ່ຈັກເນາະ. ພວກອັນນັກວິຊາການແມ່ນຫຍັງກໍເລີຍວ່າຫາຍໄປ. ຄິດເສຍດາຍຫຼາຍບ່ອນເນາະ ຖືກບ່ອນອັນຈີນປູກສວນກ້ວຍ ແລ້ວກໍແບບວ່າດຸດຖິ້ມໝົດ ປູກກ້ວຍໝົດເນາະ ເສຍດາຍ. ແຕ່ວ່າຍັງມີບາງຈຸດທີ່ເປັນປ່າເລິກໆ ແກ່ໆເນາະ ຍັງມີບູຮານສະຖານທີ່ລົ້ມໄປແລ້ວເນາະ ພັງໄປໝົດແລ້ວນະ ຍັງມີຮ່ອງຮອຍຂອງມັນເນາະ ໂດຍສະເພາະແບບດິນຈີ່ ພວກ ໜ້າຈະເປັນພວກສະທູບເຈດີແມ່ນຫຍັງຊີ້ນະ ຫຼາຍ. ເຂດນີ້ແຫຼະເປັນເມືອງເກົ່າເນາະ ເມືອງເກົ່າບູຮານທີ່ລົ້ມໄປແລ້ວ. ດຽວນີ້ແມ່ນໝົດເລີຍ ເປັນພຽງໝົດເລີຍ ກວ້າງ ສາມາດຕັ້ງໄດ້ແຂວງແຂວງໜຶ່ງນະ. ນີ້ຂາກັບຕ້ອງແບບນີ້. ໂອ້ຍ ພື້ນທີ່ແບບວ່າກວ້າງຂວາງຂະໜາດເນາະ ສະເພາະປະຊາກອນເມືອງເມິງນີ້ປະມານໝື່ນປາຍຊື່ໆ ແຕ່ວ່າເນື້ອທີ່ນີ້ເນາະ ຈຸດນີ້ນະ ເປັນເມືອງເກົ່າ ຢ່າງທີ່ບອກໄປ ເປັນເມືອງເກົ່າບູຮານທີ່ລົ້ມສະຫຼາຍໄປແລ້ວ ບໍ່ມີຄົນມາອາໄສຢູ່ເນາະ. ຢ່າງທີ່ບອກໄປ ມີແຕ່ສວນກ້ວຍ ຄົນພະມ້າ ຄົນຈາກບ່ອນອື່ນມາຢູ່ ມາເປັນແບບວ່າ ມາຮັບຈ້າງ ມາເປັນກຳມະກອນແມ່ນຫຍັງນະ. ສຳປະທານໄປ ໄດ້ຍິນວ່າປະມານ 30 ປີບໍ ຫຼາຍພັນຫຼາຍໝື່ນເຮັກຕາ. ເຂົາສຳປະທານແລ້ວກໍຍັງກວ້າງ ຍັງຫຼາຍທີ່ບໍ່ທັນຂຸດຄົ້ນເທື່ອ ບໍ່ທັນແບບວ່າຊິມາບຸກເບີກເທື່ອຫັ້ນນະ. ດຽວບໍ່ດົນເຂົາກໍຊິມາບຸກເບີກໄປເລື້ອຍໆ ເພາະວ່າ 30 ປີນີ້ໂດນ. ຕອນນີ້ຫາກໍໄດ້ປະມານ 3 ປີ ປີທີ 4 ເນາະ ຈີນມາສຳປະທານ. ເມື່ອກ່ອນໜ້າຈະ ຄົນບູຮານເຂົາໜ້າຈະລ່ອງແພ ລ່ອງເຮືອແບບນີ້ແຫຼະອອກໄປ ລ່ອງເຮືອນີ້ອອກໄປແລ້ວມັນໄປປ່ອງໃສ່ແມ່ນ້ຳໂຂງນະ. ຈາກນີ້ໄປຫາແມ່ນ້ຳໂຂງບໍ່ໄກເນາະ ປະມານ 20 ກິໂລນີ້ບໍ. ເອົາລະ ເອົາລະ ນັກພາຍເຮືອເຮົານີ້ບໍ່ຖືກທາງລະ. ດົນແລ້ວເຮົາບໍ່ໄດ້ມາໃນຈຸດນີ້ເນາະ ປະມານ 4 ປີທີ່ແລ້ວເຄີຍມາ. ແຕ່ກີ້ຍ່າງເອົາ ດຽວນີ້ນີ້ສະບາຍແລ້ວ ເຮົາຂີ່ມາທາງອັນບ້ານ ມີບ້ານຂອງສາວໄທລື ເຮົາມີບ້ານໜຶ່ງ. ໂອ້ ບັກເຈີຍ ມານີ້ດູ ຂຶ້ນບໍ່ໄດ້ນີ້. ກໍດຽວ ກໍດຽວ. ຕອນນີ້ເຮົາໄປຫາປາມາ ແກະຂີ້ມັນອອກ ເຮັດປາສົ້ມ. ໂອ້ຍ ມາຮອດກາງຄືນນີ້. ສ່ວນຫຼາຍບໍ່ໄປຫາກາງຄືນ ບໍ່ແມ່ນບໍ່ຄ່ອຍໄດ້ນະ. ໄດ້ໂຕນ້ອຍນີ້ ໂຕໃຫຍ່ບໍ່ໄດ້. ນີ້ ປາແຂ້ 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 ປາລາດ ປາລາດໂຕໃຫຍ່ກວ່າມີ. ໂອ້ ເສື້ອກະຕາແບບນີ້ເລີຍໄດ໋. ແລ້ວກໍໂຕອັນ ເຂົາຜ່າທ້ອງມັນໝົດແລ້ວ. ໂຕນີ້ເອົາໄວ້ເຮັດອັນປາສົ້ມ. ນີ້ ຫຼາຍຢູ່. ລອງເອົາອອກມາໂຕໜຶ່ງເບິ່ງ ວິທີເຮັດປາສົ້ມນີ້ ນີ້ ແບບນີ້ ຜ່າເຮັດຄວາມສະອາດໝົດ ແລ້ວກະປະມານ 4-5 ໂລໂຕນີ້. ພໍໄດ້ກິນ ບໍ່ໄດ້ຫຼາຍ ແຕ່ວ່າພໍໄດ້ກິນນະພີ່ນ້ອງເດີ.